ຂ້າພະເຈົ້າ ສົມພະວັນ ແສນຫົວພັນ, ປັດຈຸບັນສັງກັດຢູ່ບໍລິສັດ AF ບໍລິການນຳເຂົ້າສົ່ງອອກວັດຖຸມີຄ່າຈຳກັດຜູ້ດຽວ, ເຊິ່ງຕຳແໜ່ງປັດຈຸບັນແມ່ນຫົວໜ້າພະແນກຂາຍ ແລະ ພົວພັນລູກຄ້າ. ປັດຈຸບັນຂ້າພະເຈົ້າໄດ້ເຮັດວຽກຢູ່ກຸ່ມບໍລິສັດ AF ມານີ້ກະ 14 ປີແລ້ວ. ເຈົ້າ, ແນ່ນອນເນາະ, ການທີ່ເຮັດວຽກຢູ່ໃນອົງກອນ AF ໜຶ່ງສຳຄັນແມ່ນໄດ້ຄວາມຮູ້ ແລະ ໄດ້ປະສົບການທີ່ຫຼາກຫຼາຍ. ເພາະວ່າອົງກອນ AF ເປັນອົງກອນທີ່ມີທຸລະກິດທີ່ຫຼາກຫຼາຍ, ເຊິ່ງຈະມີສະໂລແກນທີ່ວ່າ Adapt Innovate Forward ເນາະ. Adapt ກໍຄືການປັບຕົວເນາະ, Innovate ກໍຄືການມີຄວາມຄິດສ້າງສັນເພື່ອກ້າວໄປຂ້າງໜ້າ, ກໍຄືການ Forward ເນາະ. ເຊິ່ງຂ້າພະເຈົ້າເອງສັງກັດເຮັດວຽກຢູ່ AF ກຸ່ມບໍລິສັດ AF ມາເປັນເວລາຍາວນານ, ເຊິ່ງກໍໄດ້ເຮັດວຽກເຮັດໜ້າທີ່ຫຼາຍຢ່າງຢູ່ໃນກຸ່ມບໍລິສັດນີ້ ແລະ ສຳຄັນແມ່ນໄດ້ປະສົບການ, ປະສົບການທີ່ບໍ່ສາມາດໄດ້ຈາກສະຖານການສຶກສາ ຫຼືວ່າສະຖາບັນການສຶກສາໃດໆ, ເຊິ່ງປະສົບການສາມາດນຳມາໃຊ້ໃນຊີວິດການເຮັດວຽກຕົວຈິງໄດ້. ອົງກອນ AF ເປັນອົງກອນທີ່ມີວິໄສທັດທີ່ກວ້າງໄກ, ມີເປົ້າໝາຍທີ່ຊັດເຈນ ແລະ ມີຄວາມຊ່ວຍເຫຼືອເຊິ່ງກັນແລະກັນ. ເຊິ່ງພະນັກງານທີ່ເຂົ້າມາເຮັດວຽກຢູ່ໃນອົງກອນ AF ນີ້ ຈະເຫັນໄດ້ເລີຍວ່າ ຜູ້ບໍລິຫານສູງສຸດສາມາດມາຄຸກຄີກັບພະນັກງານທຸກລະດັບ, ທຸກເພດ, ທຸກໄວ ແລະ ສິ່ງສຳຄັນທີ່ສຸດທີ່ອົງກອນ AF ມີກໍຄື ມີການຝຶກອົບຮົມໃນຫົວຂໍ້ທີ່ຫຼາກຫຼາຍເນາະ, ເຊິ່ງສິ່ງເຫຼົ່ານີ້ສຳຄັນຫຼາຍສຳລັບພະນັກງານທຸກຄົນ. ເພາະວ່າຈະເປັນການຜັກດັນໃຫ້ພະນັກງານມີຄວາມຮູ້ຄວາມສາມາດ, ຈະຊ່ວຍຕໍ່ຍອດໃຫ້ພະນັກງານປະສົບຄວາມສຳເລັດໃນໜ້າທີ່ວຽກງານຂອງຕົນເອງໄດ້ ແລະ ສຳຄັນທີ່ສຸດແມ່ນຈະຊ່ວຍໃຫ້ອົງກອນປະສົບຄວາມສຳເລັດຕາມເປົ້າໝາຍທີ່ວາງໄວ້. ຢູ່ໃນຂະແໜງຂອງພວກເຮົາເຮັດກ່ຽວກັບບໍລິການນຳເຂົ້າສົ່ງອອກວັດຖຸມີຄ່າ, ເຊິ່ງຜະລິດຕະພັນຂອງພວກເຮົາກໍມີການນຳເຂົ້າສົ່ງອອກຄຳແທ່ງ ແລະ ວັດຖຸມີຄ່າອື່ນໆ, ການຊື້ຂາຍຄຳແທ່ງ, ການຮັບຝາກຄຳແທ່ງ ເປັນຕົ້ນ. ແລະ ຄຸນສົມບັດທີ່ຄົນທີ່ຈະຕ້ອງເຂົ້າມາເຮັດວຽກນຳເຮົາກໍງ່າຍໆ, ຕ້ອງມີຄວາມຫ້າວຫັນ, ຄວາມຊື່ສັດ, ຄວາມຮັບຜິດຊອບສູງ, ສາມາດເຮັດວຽກເປັນທີມໄດ້ ແລະ ສຳຄັນທີ່ສຸດແມ່ນຕ້ອງມີທັກສະໃນການສື່ສານ ແລະ ການບໍລິການທີ່ດີ, ສາມາດໃຫ້ລາຍລະອຽດຜະລິດຕະພັນແກ່ລູກຄ້າ, ເຊິ່ງຈະສ້າງຄວາມໝັ້ນໃຈ ແລະ ເຮັດໃຫ້ລູກຄ້າກັບມານຳໃຊ້ຜະລິດຕະພັນຂອງພວກເຮົາໃນຄັ້ງຕໍ່ໄປ.